ສະບາຍດີເດີທຸກຄົນ, ມື້ນີ້ລາຕີກະວ່າຊິອອກໄປຕະຫຼາດຫຼັກຊັບວ່າເດ້ພວກເຈົ້າ, ເພາະວ່າລາຕີກະສຶກສາເລື່ອງຕະຫຼາດຫຼັກຊັບມາດົນແລ້ວເນາະ, ປະມານ5-6 ເດືອນ ເຄິ່ງປີແລ້ວ. ລາຕີກະຢາກລອງໄປເບິ່ງເນາະ, ລອງໄປເປີດບັນຊີເບິ່ງ, ຖ້າເປັນຕາຊື້ລາຕີກະຈະຊື້. ຊິລອງໄປຖາມຂໍ້ມູນເພິ່ນຢູ່ໜ້າຕະຫຼາດຫຼັກຊັບ, ຢູ່ໃນຕະຫຼາດຫຼັກຊັບເນາະ. ລາຕີກະຕຽມພ້ອມແຕ່ມື້ເຊົ້າພຸ້ນລະ, ຄິດແຕ່ມື້ຄືນນີ້ພຸ້ນລະວ່າ ມື້ອື່ນລາຕີຕ້ອງຊິໄປ, ຊິລອງໄປເບິ່ງວ່າເຂົາຊື້ເຂົາຂາຍຫຸ້ນຫັ້ນເປັນຈັ່ງໃດ, ຖ້າເປັນຕາລາຕີກະຊິຊື້ຊິຂາຍເນາະ, ຊິລອງຊື້ນຳເພິ່ນເບິ່ງຊີ້ນະ. ເພາະວ່າລາຕີກະເຫັນເຂົາລວຍ ລວຍຍ້ອນຫຸ້ນນີ້ກະຫຼາຍຄົນເນາະ, ລາຕີກະຊິລອງໄປສຶກສາເບິ່ງຂໍ້ມູນຕະຫຼາດຫຼັກຊັບລາວມະຫາຊົນເບິ່ງເນາະ. ຕະຫຼາດເພິ່ນກະຢູ່ໜ້າໄອເຕັກເດີ, ຕະຫຼາດຫຼັກຊັບມະຫາຊົນຢູ່ໜ້າໄອເຕັກ. ລາຕີກະຊິລອງໄປສຶກສາຂໍ້ມູນ ໄປສອບໄປຖາມເຂົາເຈົ້າເບິ່ງເນາະ. ຄັນເປັນຕາຊື້ລາຕີກະຊິລອງຊື້ຈັກເລັກຈັກໜ້ອຍເບິ່ງ, ຊິລອງຫຼິ້ນໄປເບິ່ງກ່ອນຊີ້ນະ. ລາຕີກະບໍ່ຮູ້ວ່າແນ່ໃຈວ່າຊື້ແທ້ບໍ່, ລາຕີລອງໄປຖາມຂໍ້ມູນນຳເພິ່ນກ່ອນເນາະ. ເພາະວ່າລາຕີກະຍັງບໍ່ໄດ້ມີບັນຊີຂອງຕະຫຼາດຫຼັກຊັບເທື່ອ, ບໍ່ມີບັນຊີຫຸ້ນເທື່ອເນາະ. ລາຕີກະຊິລອງໄປເປີດເບິ່ງມື້ນີ້ນີ້, ຖ້າເປັນຕາຊື້ກະຊື້ມື້ນີ້ເລີຍ, ຖ້າບໍ່ເປັນຕາຊື້ກະລໍເບິ່ງເນາະ, ລໍຫຸ້ນລົງແລ້ວກະຊິລອງຊື້ເບິ່ງນະ. ລາຕີກະສຶກສາມາດົນລະຫັ້ນນະພວກເຈົ້າ, ຊິລອງຫຼິ້ນເບິ່ງ, ລອງຫຼິ້ນທາງນີ້ເບິ່ງ, ລອງຫຼິ້ນຫຸ້ນເບິ່ງ. ໄປເບິ່ງກັນເນາະ. ຕອນນີ້ລາຕີກະຊິອອກໄປແລ້ວພວກເຈົ້າ, ຊິອອກໄປບໍລິສັດຕະຫຼາດຫຼັກຊັບມະຫາຊົນລາວເນາະ, ເພາະວ່າຕະຫຼາດຫຼັກຊັບນີ້ກໍ ຂອງລາວນີ້ກະບໍ່ມີຫຸ້ນຫຼາຍເດີພວກເຈົ້າ, ມີແຕ່ 11 ຫຸ້ນເນາະ, 12 ຫຸ້ນເຂົາເຈົ້າກຳລັງຊິເປີດເຂົ້າໃໝ່ນີ້ເນາະ, ເປັນຫຸ້ນຂອງຄົນຈີນປະມານນີ້ແຫຼະ, ບໍລິສັດຈີນເຂົາເຈົ້າຊິເປີດຫຸ້ນເຂົ້າໃໝ່ນີ້. ຫຸ້ນຂອງລາວກໍບໍ່ຫຼາຍ, ລາຕີກະຊິລອງຊື້ຈັກເລັກຈັກໜ້ອຍເບິ່ງເນາະ, ຖ້າເປັນຕາກະຊິລອງຫຼິ້ນເບິ່ງ. ຊື້ບໍ່ເຄີຍຂາຍຫຸ້ນຈັກເທື່ອພວກເຈົ້າ, ມື້ນີ້ລາຕີກະຊິລອງເປັນຄັ້ງແລກເລີຍເນາະ, ກະຊິລອງໄປເປີດບັນຊີ ແລ້ວກະໄປຂໍຂໍ້ມູນຫຍັງນຳເພິ່ນເນາະ, ຊິເປັນຈັ່ງໃດ. ໂອເຄ ເຈີກັນຢູ່ທີ່ຕະຫຼາດຫຼັກຊັບ, ໄປເຈີກັນ. ທະນາຄານການຄ້າລາວ ແລະ ບໍລິສັດໄຟຟ້າລາວ ເຊັ່ນ ເພິ່ນກໍໄດ້ຈົດທະບຽນມາຫຼາຍປີຄືກັນ. ຕະຫຼາດຫຼັກຊັບເພິ່ນກໍໄດ້ເປີດມາແຕ່ປີ 2011 ເຖິງ 2025 ເພິ່ນກໍໄດ້ເປີດມາຫຼາຍປີແລ້ວເນາະພວກເຈົ້າ. ເພິ່ນກໍເປັນຕະຫຼາດທີ່ໝັ້ນຄົງຂອງ ສປປ ລາວ, ເປັນບໍລິສັດມະຫາຊົນຂອງ ສປປ ລາວ. ເຊິ່ງລາຕີກໍຫາຂໍ້ມູນມານຳທາງເວັບໄຊ, ຕະຫຼາດຫຼັກຊັບກໍຕັ້ງຢູ່ນະຄອນຫຼວງວຽງຈັນຂອງ ສປປ ລາວ, ຕັ້ງຢູ່ໜ້າໄອເຕັກມໍ ເຊິ່ງຕົງກັບໜ້າບິກຊີ. ທັງ 11 ບໍລິສັດທີ່ເຂົ້າມາຈົດທະບຽນວິສາຫະກິດນຳຕະຫຼາດຫຼັກຊັບລາວ ກໍເປັນຄວາມເຊື່ອໃຫຍ່ໄວ້ໃຈຂອງຕະຫຼາດຫຼັກຊັບມະຫາຊົນລາວ. ມື້ນີ້ລາຕີກໍໄດ້ຂີ່ລົດເຂົ້າມາໜ້າຕະຫຼາດຫຼັກຊັບແລ້ວພວກເຈົ້າ. ລາຕີກະຊິມາສອບຖາມຂໍ້ມູນລາຍລະອຽດທີ່ແທ້ຈິງເນາະ ນຳຕະຫຼາດຫຼັກຊັບ ທີ່ລາຕີຈະຢາກເປີດບັນຊີທີ່ຊື້ຂາຍຫຸ້ນໃນຕະຫຼາດຫຼັກຊັບ. ພະນັກງານກໍໄດ້ແນະນຳລາຕີວ່າເຂົ້າໃຈກ່ຽວກັບຫຸ້ນ ໜຶ່ງ ມາ ຫຼັກຊັບປະເພດໜຶ່ງທີ່ບໍລິສັດອອກໃຫ້ແກ່ຜູ້ຄອງ, ສອງ ຜູ້ຖືຫຸ້ນມີສິດການຮຽກຮ້ອງສິດໃນຊັບສິນ ແລະ ຜົນຕອບແທນ, ສາມ ຜູ້ຖືຫຸ້ນແມ່ນເຈົ້າຂອງບໍລິສັດ, ສີ່ ຄວາມເປັນເຈົ້າຂອງຕາມສັດສ່ວນຖືຄອງ. ກະຊິປະມານນີ້ເນາະ ເພິ່ນແນະນຳລາຕີມາ. ແລະ ບໍລິສັດທີ່ຈົດທະບຽນພົບປະລົງທຶນກໍມີບໍລິສັດດັ່ງລຸ່ມນີ້. ທັງ 11 ບໍລິສັດທີ່ລາຕີເອົາອອກມາໃຫ້ເບິ່ງ, ຕະຫຼາດຫຼັກຊັບກໍບໍ່ໄດ້ຢຸດຢັ້ງການພັດທະນາຂອງຕະຫຼາດຫຼັກຊັບເນາະ, ເພິ່ນກໍໄດ້ພັດທະນາຢູ່ເລື້ອຍໆ. ຕະຫຼາດຫຼັກຊັບລາວໃນອະນາຄົດໜ້າຈະເພີ່ມເປັນ 25 ຫາ 35 ບໍລິສັດເນາະ, ເພາະວ່າເພິ່ນຈົດທະບຽນ ແລະ ສັນຍາປະໄວ້. ມູນຄ່າຕະຫຼາດ 30 ເປີເຊັນຂອງ GDP. ເພິ່ນໄດ້ອະທິບາຍໃຫ້ລາຕີຟັງແລ້ວ ກໍແນະນຳລາຕີໄປເປີດບັນຊີຫຸ້ນຢູ່ບຶງທາດຫຼວງເນາະ, ໂຄງການບຶງທາດຫຼວງ, ເພາະວ່າເຂົາເຈົ້າຕັ້ງສາຂາຢູ່ທີ່ໂຄງການບຶງທາດຫຼວງ, ເປີດບັນຊີໄດ້ຢູ່ທີ່ນັ້ນເນາະ. ໃຜຕ້ອງການເປີດບັນຊີກໍໄປໄດ້ເລີຍ, ກໍກົງກັນຂ້າມກັບໜ້າຄິວມໍເນາະ ຂອງບຶງທາດຫຼວງ. ຕອນນີ້ລາຕີກໍກຳລັງເດີນທາງໄປເປີດບັນຊີໃໝ່ຂອງຫຸ້ນຕະຫຼາດຫຼັກຊັບລາວມະຫາຊົນ. ຖ້າໃຜບໍ່ຮູ້ກໍເຊັກເບິ່ງເວັບໄຊກໍເຫັນເລີຍເນາະ, ເພາະວ່າເພິ່ນກໍເປີດບໍລິສັດໃໝ່ຢູ່ນີ້ເລີຍພວກເຈົ້າ. ລາຕີກໍຊິໄດ້ເຂົ້າໄປໃນເນາະ. ໂຕນີ້ກໍເປັນກອງທຶນພັດທະນາສຸດາ ແລ້ວກໍມີບໍລິສັດຈີນຫຼາຍອັນເນາະ ຢູ່ຂ້າງໆນີ້. ແຕ່ຕົງໜ້ານີ້ ສີແດງນີ້ເປັນບໍລິສັດຫຸ້ນທີ່ຕ້ອງການເປີດບັນຊີ. ລາຕີກໍໄດ້ເຂົ້າມາເປີດບັນຊີຫຸ້ນ, ແຕ່ລາຕີບໍ່ຮູ້ເທື່ອວ່າລາຕີຊິຊື້ຫຸ້ນບໍ່ມື້ນີ້. ລາຕີຈະຖາມເພິ່ນເນາະ ວ່າຫຸ້ນການຄ້າຊິຂຶ້ນຫຼືລົງ, ຄັນຂຶ້ນລາຕີກໍຈະບໍ່ຊື້, ຄັນລົງລາຕີກໍຈະຊື້ປະໄວ້ເນາະ. ເພາະ າະວ່າລາຕີຫາກະລອງຫຼິ້ນ. ອັນນີ້ກໍເປັນເອກະສານທີ່ຊື້ຂາຍຫຸ້ນເນາະ ເປັນໂດລາ ແລ້ວກໍເປັນບາດ ແລ້ວກໍມີກີບອີກເດີເຈົ້າ ມີຢວນ ມີສາມສີ່ອັນເນາະ ສາມາດຊື້ໃນປະເທດໃດກໍໄດ້ຂອງເງິນ. ສ່ວນລາຕີກໍໄດ້ລໍເພິ່ນປະກອບເອກະສານເນາະ ທີ່ຕ້ອງການຊື້ຂາຍຫຸ້ນ. ລາຕີກໍຊິຊື້ຂາຍຫຸ້ນນຳຕະຫຼາດຫຼັກຊັບລາວ ແຕ່ມື້ນີ້ລາຕີຍັງບໍ່ແນ່ໃຈວ່າຈະຊື້ກ່ອນຫຼືບໍ່ຊື້. ຕອນນີ້ລາຕີເຂົ້າໃຈຊິອອກກັບບ້ານເຮົາແລ້ວພວກເຈົ້າ ແຕ່ມື້ນີ້ລາຕີຈະບໍ່ຂໍຊື້ເນາະ ເພາະວ່າຫຸ້ນການຄ້າຂຶ້ນສູງຫຼາຍ ລາຕີຈະບໍ່ຂໍຊື້ ເອົາໄວ້ເປັນມື້ໜ້າ. ຕອນນີ້ລາຕີກໍເດີນທາງກັບບ້ານເຮົາແລ້ວພວກເຈົ້າ. ເດີນທາງກັບບ້ານເຮົາກໍທາງເສັ້ນທາງບຶງຫາດຫຼວງເດີ ເສັ້ນນີ້ ໂຄງການຂອງບຶງຫາດຫຼວງເນາະ. ກ່ອນລາຕີຊິອອກກັບບ້ານ ລາຕີກໍບໍ່ລືມເອົາວິວທິວທັດແຖວເຂດເສດຖະກິດຢູ່ບຶງຫາດຫຼວງໃຫ້ພີ່ໆນ້ອງໆເບິ່ງ ໃຫ້ພີ່ນ້ອງໆຊົມເນາະ. ເຂດນີ້ກໍເປັນເຂດທີ່ກຳລັງພັດທະນາຂອງນະຄອນຫຼວງວຽງຈັນ. ແທນ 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 ລາຕີໄປມາແລ້ວເດີ ໄດ້ເປີດບັນຊີຫຸ້ນເປັນທີ່ລຽບຮ້ອຍແລ້ວພວກເຈົ້າ. ລາຕີໄປຢູ່ໃນຫັ້ນກໍປະມານຊົ່ວໂມງກວ່າເນາະ ເກືອບຮອດ 2 ຊົ່ວໂມງ ໄດ້ບັນຊີມາລຽບຮ້ອຍແລ້ວ ບັນຊີຫຸ້ນມາລຽບຮ້ອຍແລ້ວພວກເຈົ້າເອີຍ. ໄດ້ເປີດຫຸ້ນເປັນນັກທຸລະກິດ 100 ລ້ານ ພັນລ້ານນຳເຂົາລະ ແຕ່ 500 ກໍຍັງບໍ່ໄດ້ຊື້ຫຸ້ນນະພວກເຈົ້າ. ລາຕີມີແຕ່ເປີດບັນຊີໄວ້ເນາະ ມີແຕ່ເປີດບັນຊີໄວ້ ແຕ່ບໍ່ທັນໄດ້ຊື້ເທື່ອ. ລາຕີມັກບັນຊີທະນາຄານການຄ້າ ລາຕີມັກບັນຊີທະນາຄານການຄ້າ ແຕ່ຊ່ວງນີ້ຫຸ້ນຂອງການຄ້າຫັ້ນນະ ມັນຂຶ້ນສູງ ລາຕີກໍເລີຍບໍ່ຊື້ເທື່ອ ຖ້າມັນລົງກ່ອນຄ່ອຍຊື້ ເພາະວ່າລາຕີຮູ້ວິທີຊື້ວິທີຂາຍແລ້ວເນາະ ເພາະວ່າເຂົາເຈົ້າແນະນຳໃຫ້ເບິດ ແນະນຳໃຫ້ລາຍລະອຽດແລ້ວເນາະ. ເພາະວ່າຢູ່ລາວຫັ້ນນະ ບໍລິສັດຫຸ້ນຫັ້ນນະເຈົ້າ ມີແຕ່ 10 ບໍລິສັດ 11 ບໍລິສັດຫາກໍເຂົ້າໃໝ່ນີ້ເນາະ ເຂົາເຈົ້າຫາກໍເປີດມື້ວັນທີ 25 ເດືອນ 5 ຫັ້ນ ເປັນບໍລິສັດສິນເຊື່ອລາວຈີນ ບໍລິສັດຈີນ ເຂົາເຈົ້າຫາກໍເປີດເຂົ້າມາໃໝ່ນີ້ ພໍດີເປັນ 11 ບໍລິສັດພວກເຈົ້າ. ຢູ່ລາວນະ ຫາກໍມີ ຢູ່ລາວຫັ້ນນະ ມີແຕ່ 11 ບໍລິສັດຫຸ້ນຂອງລາວ. ລາຕີກໍໄດ້ເປີດເປັນທີ່ລຽບຮ້ອຍແລ້ວ ແຕ່ຍັງບໍ່ໄດ້ຊື້ບໍ່ໄດ້ຂາຍຫຍັງເນາະ. ອັນນີ້ກໍເປັນແບບຟອມທີ່ເຂົາເຈົ້າໃຫ້ລາຕີເອົາມາປະກອບເຂົ້າຄອມເນາະ ເພາະວ່າຊ່ວງນີ້ຫັ້ນໂທລະສັບຫັ້ນເອົາເຂົ້າບໍ່ໄດ້ເທື່ອ ໂທລະສັບຫັ້ນເອົາເຂົ້າເບິ່ງຊື້ຂາຍຫຸ້ນບໍ່ໄດ້ເທື່ອ ເພາະວ່າເຂົາເຈົ້າບໍ່ໄດ້ເປີດລະບົບມັນເທື່ອເນາະ ເຂົາເຈົ້າຍັງບໍ່ໄດ້ເປີດລະບົບເທື່ອ. ແລ້ວມີແຕ່ເອົາໂຕນີ້ນີ້ ເອົາເອກະສານນີ້ໄປເອົາຂໍ້ມູນ ເອົາລະຫັດເອົາຫຍັງໄປເຂົ້າຄອມເນາະ ຈຶ່ງຊື້ຂາຍຫຸ້ນໄດ້. ແຕ່ລາຕີບໍ່ມີຄອມ ລາຕີໃຊ້ແຕ່ໂທລະສັບ ແຕ່ລາຕີບໍ່ເປັນຫຍັງ ເພາະວ່າມັນມີຫຼາຍການຊື້ເນາະ ຄັນຢາກຊື້ ເຂົ້າໄປບໍລິສັດໄປຊື້ຢູ່ພຸ້ນເລີຍກໍໄດ້ ໜຶ່ງມາ ສອງ ເຮົາໂທບອກເຂົາເຈົ້າວ່າ ຂ້ອຍເອົາເງິນເຂົ້າບັນຊີຕະຫຼາດຫຼັກຊັບແລ້ວ ຊື້ຫຸ້ນໂຕນັ້ນກໍໄດ້ ຊື້ຫຸ້ນໂຕນີ້ກໍໄດ້ ເຂົາເຈົ້າກໍຈະຊື້ໃຫ້ເຮົາເນາະ. ຄັນບໍ່ນັ້ນກໍເຮົາເຂົ້າໄປຊື້ຢູ່ໃນພຸ້ນກໍໄດ້. ແລ້ວສາມມາ ເຮົາກໍຊື້ດ້ວຍຕົວເອງ ແບບເອົາເຂົ້າຄອມ ແລ້ວກໍຊື້ດ້ວຍຕົວເອງກໍໄດ້ ແຕ່ລາຕີບໍ່ມີຄອມ ແຕ່ມີແຕ່ໂທລະສັບ. ແຕ່ເຂົາເຈົ້າວ່າເຂົາເຈົ້າຊິເປີດຊື້ຂາຍທາງໂທລະສັບປະມານເດືອນໜ້າເນາະ ໃຊ້ເວລາຕຶກປະມານເດືອນປາຍ ເຂົາເຈົ້າວ່ານະ ເຂົາເຈົ້າຊິເຮັດລະບົບຊື້ຂາຍຢູ່ໂທລະສັບໄດ້ ແຕ່ຢູ່ລາວບໍ່ໄດ້ເນາະ ຊື້ຂາຍໂທລະສັບ. ແຕ່ກໍບໍ່ເປັນຫຍັງ ໄດ້ຖ້າຕໍ່ໄປ. ແຕ່ລາຕີກໍຍັງສຶກສາອີກຕື່ມຢູ່ ລາຕີກໍບໍ່ໄດ້ຮູ້ປານໃດເນາະ ຫາກໍຮູ້ຄ່າວໆໜ້ອຍດຽວ ກໍມີແຕ່ສຶກສາເບິ່ງຂໍ້ມູນອີກຕໍ່ໄປເນາະ. ຈັ່ງໃດກໍກາບຄຳວ່າສະບາຍດີເດີ FC ທຸກຄົນທີ່ເຂົ້າມາເບິ່ງລາຕີ ແລ້ວກໍ ຄັນລາຕີເວົ້າອັນໃດຜິດ ເວົ້າອັນໃດບໍ່ຖືກ ກໍຂໍໂທດຂໍອະໄພ. ຈັ່ງໃດກໍກ່າວຄຳວ່າສະບາຍດີ ບາຍບາຍ ເຈີກັນໃນຄລິບຕໍ່ໄປ. ຢ່າລືມກົດຕິດຕາມ ແລະ ກົດໄລກົດແຊກັນແດ່ເດີ. ສະບາຍດີ.